ຮົາຢື້ເອົາກໍໄດ້ ມະມ່ວງ ມັນຕ່ຳ ມັນເປັນຕ່ຳນະ. ນີ້ ມະມ່ວງແກ່ນ ມະມ່ວງໄຂ່ ມາກິນນີ້ແຊບເລີຍທຸກຄົນເອີຍ ຫອມຫວານ. ຊ່ວງນີ້ກະບໍ່ໄດ້ສູ່ລົງຄລິບປານໃດນະທຸກຄົນເນາະ ສ່ວນຫຼາຍກະຍາກວຽກຍາກງານ ຫຼາຍໆບັນຫານະທຸກຄົນ. ສະບາຍດີເນາະທຸກຄົນ, ຕອນນີ້ເຮົາກະຢູ່ນານະທຸກຄົນ. ມື້ນີ້ເຮົາອອກມານາ ອອກມາຫາເລາະ ເບິ່ງມະມ່ວງເນາະທຸກຄົນເນາະ. ຊ່ວງນີ້ກໍມະມ່ວງເປັນຫຼາຍປີນີ້. ກະບັນຍາກາດກະປະມານນີ້ແຫຼະທຸກຄົນເນາະ. ນີ້ ອັນນີ້ເປັນຖຽງ ນານີ້ແມ່ນບໍ່ມີຄົນເຮັດນະທຸກຄົນ. ນີ້ ຖຽງນີ້ກະມັນເລີ່ມເກົ່າແລ້ວທຸກຄົນເອີຍ ພໍຢູ່ໄດ້ຊື່ໆ. ມື້ນີ້ເຮົາມາຈອບເບິ່ງມະມ່ວງຊື່ໆເນາະທຸກຄົນ. ອັນນີ້ເປັນຖຽງເກົ່ານະ ຖຽງຮ້າງທຸກຄົນ. ໂອ້ ມະມ່ວງ ມະມ່ວງປີນີ້ເປັນຫຼາຍຂະໜາດທຸກຄົນເອີຍ. ອັນນີ້ມະມ່ວງສໍ. ໂອ້ ນີ້ນະທຸກຄົນ ເປັນຫຼາຍຂະໜາດມະມ່ວງປີນີ້ນະ. ບັນຍາກາດມື້ນີ້ເປັນສີລົມໆນະທຸກຄົນເນາະ. ດຽວນີ້ກໍຮອດເດືອນ 5 ແລ້ວ ຖືວ່າເດືອນ 4 ສາກົນນະທຸກຄົນ. ແຕ່ວ່າບັນຍາກາດຍັງລົມໜາວຢູ່ ມັນໜາວເດືອນ 4 ເດືອນ 5 ນີ້ ມັນຈະແປກໆນະທຸກຄົນເອີຍ. ປີນີ້ຝົນໜ້າຈະດີ ຫຼືວ່າມັນກາຍດີ ແຕ່ເຮົາກໍບໍ່ຮູ້ເນາະ. ນີ້ ອັນນີ້ມະມ່ວງນີ້ນະທຸກຄົນ ມະມ່ວງໄຂ່. ດຽວເຮົາປິ່ນກ້ອງມາໃຫ້ເບິ່ງເນາະ. ນີ້ ໂອ້ ເປັນໂຄດຫຼາຍເລີຍນະທຸກຄົນເອີຍ. ອັນນີ້ມະມ່ວງໄຂ່ ຕ່ຳໆໜຶ່ງ ຢື້ເອົາກໍໄດ້ນີ້ ແຖວນັ້ນກໍເຕັມໝົດເລີຍ. ອັນນີ້ເປັນມະມ່ວງໄຂ່ນີ້. ໂອ້ ສ່ຳຊິກິນມະມ່ວງປີນີ້ ຫຼາຍຄັກຂະໜາດທຸກຄົນ. ນີ້ ໂອ້ ເຕັມກົກເຕັມຕົ້ນເລີຍ. ຫຼາຍຄັກອີ່ຫຼີ. ບັນຍາກາດລົມໆແບບນີ້ ມາຫາເລາະຊົມວິວຢູ່ທົ່ງນາທຸກຄົນເອີຍ. ເລາະເບິ່ງມະມ່ວງເປັນປີນີ້ຫຼາຍທຸກຄົນ. ອັນນີ້ເປັນມະມ່ວງມະມ່ວງໃຫຍ່ ເຂົາເອີ້ນມະມ່ວງແກ້ວ ມະມ່ວງຫຍັງ. ມັນແບບໝາກມັນຢາກໃຫຍ່ນະທຸກຄົນເອີຍ. ໃຫຍ່ສຸດນີ້ສ່ຳກຳປັ້ນ ໜ່ວຍສ່ຳກຳປັ້ນ ໃຫຍ່ຍາວ. ນີ້ ເປັນຫຼາຍມະມ່ວງນີ້ກະ ນີ້ ດົກຍາງໆຢູ່ພຸ້ນ. ອູ້ ຫຼາຍນະທຸກຄົນ ແຕ່ລະໝາກ ສ່ຳຊິກິນນະ ວ່າມັນສຸກນະ. ຄັນບໍ່ມີລົມມາພັດ ໝາກມັນຫຼົ່ນໝົດນະທຸກຄົນເອີຍ. ລົມບັນຍາກາດຕອນນີ້ ລົມໜາວ ຢູ່ທົ່ງໄຮ່ທົ່ງນາ ວິວບັນຍາກາດຢູ່ທົ່ງນານະທຸກຄົນ. ເສຍທີແຕ່ມັນລົມນີ້ນະທຸກຄົນ. ອັນນີ້ແມ່ນເດືອນ 5 ຫຼືວ່າເດືອນ 4 ເດືອນເມສາສາກົນ ເດືອນນີ້ນະ. ອີກບໍ່ພໍເທົ່າໃດມື້ກະຊິຮອດສົງການແລ້ວທຸກຄົນເອີຍ. ອາກາດປີນີ້ຈັກເປັນແນວໃດບໍ່ຮູ້ນະທຸກຄົນ ມັນຢາກໜາວ ຂະໜາດໃກ້ຊິຮອດສົງການ ແຕ່ກໍຍັງໜາວ ຍັງລົມໜາວຢູ່. ປົກກະຕິນີ້ມັນຊິຮອດສົງການນີ້ມັນຊິຮ້ອນນະທຸກຄົນເອີຍ. ອັນນີ້ຮ້ອນໜ້ອຍດຽວໜຶ່ງ ແລ້ວກໍມາລົມໜາວແນວນີ້ ຈົນເປັນອາທິດແລ້ວ ກໍຍັງບໍ່ຮ້ອນຢູ່ນະທຸກຄົນເອີຍ. ດຽວນີ້ກໍ ມື້ນີ້ແມ່ນວັນທີ 2 ເມສາ ກໍອີກປະມານ 10 ປາຍມື້ກໍຊິຮອດວັນສົງການນະທຸກຄົນເອີຍ ຍັງອີກບໍ່ດົນເນາະ. ນີ້ນະທຸກຄົນ ມີແຕ່ຕົ້ນມະມ່ວງທັງໝົດນີ້ນະ ສີ່ຫ້າຕົ້ນຢູ່ໃກ້ໆກັນ ແຕ່ວ່າເປັນຫຼາຍ ສອງສາມຕົ້ນນະ. ຕົ້ນນີ້ກໍມະມ່ວງສໍ ແລ້ວກະຕົ້ນນີ້ກໍມະມ່ວງສໍ ນີ້ເປັນບັກດົກໆນະ ມະມ່ວງສໍນີ້ກະ ແລ້ວກະມາຕົ້ນນີ້ ມີແຕ່ຕົ້ນດຽວນີ້ ມະມ່ວງໄຂ່ນີ້ທຸກຄົນ ເປັນຕ່ຳໆນະທຸກຄົນນະ ຕ່ຳແທ້ຕ່ຳວ່ານີ້. ນີ້ໆ ມະມ່ວງ ນີ້ ຕ່ຳໆ ຢູ່ຕ່ຳໆເລີຍນີ້ ນີ້ ຕ່ຳຄັກອີ່ຫຼີເດ້. ເບິ່ງ ຢື້ເອົາກະເຖິງນະ ປິດ ຢູ່ປິດເອົາກະເຖິງ ປະມານພຽງໂຫບ່າວໂດງ ບ່າວໂດງອັນນ່າແມັດ 70 ຄືດີພຽງເລີຍນະທຸກຄົນ. ເຮົາຢື້ເອົາກະໄດ້ມະໂມງ ມັນຕ່ຳ ມັນເປັນຕ່ຳນະ. ນີ້ ມະໂມງແກ່ນ ມະໂມງໄຂ່ ມາກິນນີ້ແຊບເລີຍທຸກຄົນ ຫອມຫວານ. ມະໂມງນີ້ນະ ມະໂມງທີ່ກິນແຊບ ກັບມັນເປັນຫຼາຍກະດີຢູ່ທຸກຄົນເອີຍ ເຮົາກະບໍ່ໄດ້ຊື້ເຂົ້າເນາະ. ນີ້ ໂອ້ ຄັນວ່າບໍ່ມີອັນນະ ພາຍຸຝົນລົມມາ ຖືວ່າຊ່ຳຊິກິນມະໂມງນີ້. ນີ້ເນາະທຸກຄົນ ທາງນັ້ນກະເປັນມະໂມງໃຫຍ່ ອັນນີ້ກະເປັນມະໂມງສໍ ນີ້ກະຫຼາຍໆກວ່າມະໂມງຢູ່ນານີ້ນະ. ອັນນີ້ເປັນນາແມ່ເຖົ້າ ແມ່ເຖົ້າໃຫຍ່ເຮົາ. ນີ້ເນາະທຸກຄົນ ກົກໃຫຍ່ໆ ກົກໄດ້ກະໄດ້. ໂອ້ ໂຕນີ້ເປັນພຸ້ມ ເປັນຈຸ່ມໃຫຍ່ກວ່າໝູ່ໂຕນີ້. ມາເບິ່ງນຳໂຊນອັນນີ້ ເຂົາປູກໝາກເຜັດ ຫຼືວ່າພິກເນາະ. ນີ້ປູກໝາກເຜັດເຂົາ ປູກໝາກເຜັດໃສ່ນີ້ ນຳຖຽງນ້ອຍ ຖຽງຫ້າງນີ້ ຖຽງຫ້າງຂອງທຸກຄົນເລີຍ. ຖຽງນີ້ນະ ເຂົາເຮັດບ່ອນອັນນະ ຢູ່ຍາມເຂົາມານະ ລ້ຽງງົວຊື່ໆເດ້ ເພາະວ່າທົ່ງນາຕົງນີ້ເຂົາບໍ່ໄດ້ເຮັດອັນນະ ນາແລ້ວ ມີແຕ່ຄົນມາລ້ຽງງົວຍາມຝົນນະນະ ຍາມເຂົາເຮັດໄຮ່ເຮັດນາທຸກຄົນເອີຍ. ແລ້ວກໍຮອດຍາມປ່ອຍ ແລ້ວກໍເຂົາກໍປ່ອຍໄປຫາກິນຕາມທົ່ງໄຮ່ທົ່ງນານະທຸກຄົນ. ເບິ່ງມະໂມງ ໂອ້ ຫຼາຍຄັກອີ່ຫຼີທຸກຄົນເອີຍ ດົກຄັກຂະໜາດ. ເຂົາມຸງເອົາໜ້ອຍດຽວໜຶ່ງ ເພາະວ່າເຮັດບ່ອນອັນນະ ຢູ່ສະເພາະຍາມລ້ຽງງົວ. ທາງນັ້ນກໍມັນຢາກຮ້າງໝົດແຫຼະ. ແຕ່ກີ້ກໍຕອນເຂົາເຮັດນາກໍຍັງຄັກຍັງດີຢູ່ ປະໄປຫຼາຍປີ ຫຼາຍປະຫຼາຍປີໄປແລ້ວກໍເລີ່ມດອກເລີ່ມຫຍັງໄປ ຕາມການເວລາແຫຼະທຸກຄົນເອີຍ. ບັນຍາກາດດີດີທຸກຄົນ ຢູ່ນະ ທົ່ງນາຕອນນີ້ ກະຊ່ວງນີ້ເນາະທຸກຄົນເນາະ ບ່າວໂດງອັນນາ ບໍ່ໄດ້ລົງຄລິບປານໃດເນາະທຸກຄົນ ເພາະວ່າດຽວນີ້ກະບ່າວໂດງເປັນການໄປເນາະທຸກຄົນເນາະ ການໄປຖ່າຍຄລິບໄປ ວິຖີຊີວິດກະບໍ່ຄ່ອຍປານໃດ ບໍ່ຄ່ອຍໄປດຽວນີ້ ກະຈະມັກໄປແຕ່ເທດສະການ ບຸນບັ້ງໄຟນະທຸກຄົນເນາະ ດຽວນີ້ເນາະ ກະມີງານບຸນ ບຸນອີ່ຫຍັງຕ່າງໆ ກະບ່າວໂດງກໍຈະໄປແຖວອ້ອມແອ້ມ ແຖວໃກ້ ແຖວແຂວງສະຫວັນນະເຂດ ແຖວຂອບເຂດອັນນາ ເມືອງໄກສອນ ຫຼືວ່າເມືອງອຸທຸມພອນ ແຖວຂອບເຂດສະຫວັນ ແຖວໃກ້ໆຂອບເຂດອັນນາ ເມືອງໄກສອນນະທຸກຄົນ ຖືວ່າແບບຕົວເມືອງທີ່ບໍ່ໄກຈາກອັນເມືອງໄກສອນປານໃດ ໄລຍະທາງປະມານ 60 ຫຼັກບໍ່ 60 ກິໂລບໍ່ ຫຼືວ່າ 70 ບ່າວໂດງໄປໄດ້ນະທຸກຄົນເນາະ ໄກກວ່າຫັ້ນກະໄປບໍ່ໄດ້ນະທຸກຄົນ ເພາະວ່າເຮົາໄປໄກຫຼາຍກະ ມັນກະຄ່າສິ້ນເປືອງມັນກະຫຼາຍນະທຸກຄົນ ເຮົາກະເລີຍໄປແຖວໃກ້ໆເອົາ. ກະຊ່ວງນີ້ກະບໍ່ໄດ້ສູ່ລົງຄລິບປານໃດນະທຸກຄົນເນາະ ສ່ວນຫຼາຍກະຍາກວຽກຍາກງານ ຫຼາຍໆບັນຫານະທຸກຄົນ. ກະດຽວນີ້ບ່າວໂດງຄິດນະ ຊິໄປນະໄທແດ່ທຸກຄົນເອີຍ ດຽວນີ້ນະ ກຳລັງນະຊິເຮັດບັດໄປຫາງານຢູ່ໄທແດ່ ກະເລີ່ມຊິບໍ່ໄຫວແລ້ວເນາະ ເພາະວ່າຄ່າສິ້ນເປືອງມັນຫຼາຍເນາະ. ເຮົາມີລາຍຈ່າຍຫຼາຍ ແຕ່ວ່າລາຍຮັບມັນໜ້ອຍ ກະເລີຍຕ້ອງອັນນາ ໄປສູ້ງານຢູ່ໄທຕໍ່ນະທຸກຄົນເນາະ. ກະຝາກທຸກຄົນຕິດຕາມ ແລະ ຮັບຊົມຕອນຕໍ່ໄປເນາະ ບໍ່ຮູ້ວ່າເຮົາຊິໄປຮອດຂັ້ນໃດເນາະທຸກຄົນ. ກະຖ້າເບິ່ງເນາະທຸກຄົນເນາະ ບໍ່ຮູ້ວ່າເຮົາຊິໄດ້ອັບຄລິບຫຼາຍປານໃດ ກະພະຍາຍາມຈະອັບຄລິບໃຫ້ທຸກຄົນໄດ້ເບິ່ງຫັ້ນແຫຼະທຸກຄົນເອີຍ. ເຮົາໄປຢູ່ໄທກະໄດ້ ກະຊ່ວງນີ້ກະຍັງຢູ່ໃນລາວຢູ່ ປະມານຫຼັງສົງການໄປ ບ່າວໂດງໜ້າຈະໄດ້ໄປນະທຸກຄົນເນາະ ເພາະວ່າດຽວນີ້ຍັງອັນນາ ແລ່ນບັດສະປອດຢູ່ທຸກຄົນເອີຍ. ມື້ນີ້ກະຖືວ່າອາກາດລົມໜາວໆທຸກຄົນ ເດືອນເມສາຍັງໜາວຢູ່ນະທຸກຄົນເອີຍ ດຽວນີ້ນະ. ມື້ນີ້ວັນທີ 2 ວັນທີ 2 ມື້ນີ້ ຍັງໜາວຢູ່. ອີກບໍ່ດົນກໍຊິຮອດປີໃໝ່ແລ້ວທຸກຄົນເອີຍ. ກໍຝາກທຸກຄົນຕິດຕາມຮັບຊົມຄລິບຕອນຕໍ່ໄປແຫຼະເນາະ. ມື້ນີ້ກໍຈະມາອັບເດດຄລິບພຽງສ່ຳນີ້ເນາະທຸກຄົນເອີຍ. ເນາະທຸກຄົນ ກະສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ເຮົາກະມາອັນນ່າ ເລາະຫຼິ້ນຢູ່ອັນນ່າ ແຖວທົ່ງໄຮ່ທົ່ງນາ ກັບຊົມບັນຍາກາດພໍອັນນ່າ ສົດຊື່ນໜ້ອຍໜຶ່ງນະທຸກຄົນ ເພາະວ່າຢູ່ແຕ່ບ້ານຢູ່ແຕ່ເຮືອນຫຼາຍ ມັນກະເບື່ອນະທຸກຄົນເນາະ. ໄປຫາເລາະຫຼິ້ນຊົມວິວຕາມທົ່ງໄຮ່ທົ່ງນາ ມັນກະຮູ້ສຶກສະບາຍ ອັນນ່າ ສະບາຍຫູສະບາຍຕາໜ້ອຍໜຶ່ງ. ຢູ່ແຕ່ບ້ານມັນກະວຸ່ນວາຍອີ່ຫຍັງຫຼາຍໆຢ່າງທຸກຄົນ. ເຮົາຢູ່ທົ່ງໄຮ່ທົ່ງນາມັນກະສະບາຍໄປໜ້ອຍໜຶ່ງ. ສຳລັບບ່າວໂດງແລ້ວລະມັກບັນຍາກາດແບບນີ້ນະທຸກຄົນ ມັກສຸດໆ. ກະຢາກຢູ່ຢູ່ ຢູ່ແບບນັ້ນ ງຽບໆ ຕາມອັນນ່າ ແບບຊົມວິວຕາມທົ່ງໄຮ່ທົ່ງນານີ້ນະ ຄັກທຸກຄົນເລີຍ. ບ່າວໂດງກໍມັກແບບນີ້ນະ. ເນາະທຸກຄົນ ກະສຳລັບຄລິບນີ້ກໍຈະໄດ້ປິດພຽງສ່ຳນີ້ແລ້ວນະທຸກຄົນ. ດຽວພົບພໍ້ກັນໃໝ່ໃນເທດສະການບຸນບັ້ງໄຟ ປີນີ້ໜ້າຈະໄດ້ໄປຢູ່ທຸກຄົນເລີຍ.